ນີ້. ຕົ້ມເປັດມະນາວ. ໂອ້ ຫອມໆເລີຍພີ່ນ້ອງເອີຍ. ລວກເນາະ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍື ແລະກະມື້ນີ້ກະພາເມຍເຂົ້າໄຮ່ ຄືເຮົາເຂົ້າມາເບິ່ງຢູ່ໄຮ່ ເຮົາຊິໄປຕັດໄມ້ເນາະ ຫຼືວ່າຊິໄປຕັດຫຼັກທີ່ເຮົາຈະສັກ ກ່ອນເຮົາຊິກາງຜາບັດ ເພາະວ່າມື້ອື່ນເຮົາຊິເລີ່ມເອົາເລີຍ ແຕ່ວ່າມື້ນີ້ນີ້ເຮົາກັບເມຍໄປເບິ່ງແລ້ວ ພໍດີເອົາເລີຍເນາະ ສຳລັບເຂົ້າໄຮ່ຂອງເຮົາ ຖືວ່າສຸກຮຽບຮ້ອຍເນາະ ແລ້ວກະມື້ນີ້ນີ້ຊິພາເມຍໄປຕັດໄມ້ເນາະ ຕັດໄມ້ເຮົາຊິສັກຫຼັກມື້ອື່ນເນາະ ແລ້ວກະຫຼັງຈາກເຮົາສັກຫຼັກແລ້ວ ກະເກັບພືດຜັກ ກະເຮັດກິນເຮັດຢາກເປັນມື້ສຸດທ້າຍແລ້ວ ເຮົາຈະມາເຮັດກິນເຮັດຢາກຢູ່ຖຽງໄຮ່ເນາະ ແຕ່ວ່າຊ່ວງກ່ຽວເຂົ້າອັນນີ້ກະບາງທີມີໂອກາດຄືກັນ ເຮົາຈະເຮັດກິນເຮັດຢາກຢູ່ໄຮ່ ເພາະວ່າເຮົາຫຼາຍມື້ເຮົາກ່ຽວເຂົ້າ ເຮົາກະບາງທີມາເຮັດກິນເຮັດຢາກຢູ່ຖຽງໄຮ່ ແຕ່ວ່າມື້ນີ້ເປັນມື້ສຸດທ້າຍທີ່ເຮົາຈະມາເຮັດກິນເຮັດຢາກຢູ່ນີ້ເນາະ ຖ້າວ່າບໍ່ມີໂອກາດເຮົາກະບໍ່ໄດ້ເຮັດກິນເຮັດຢາກ ແຕ່ເຮົາຈະກ່ຽວເຂົ້າຊ່ວງຕໍ່ໄປເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ ສຳລັບມື້ນີ້ເນາະ ເຮົາຊິໄປຕັດໄມ້ມາເຮັດຫຼັກ ແຕ່ວ່າເຮົາຕັດກະຕັດເອົາໄວ້ ແຕ່ມື້ອື່ນເຮົາຈະມາສັກມາເຮັດເນາະ. ມື້ນີ້ມີແຕ່ເຮົາຈະໄປຕັດ ແລ້ວກະເກັບພືດຜັກ ແລ້ວກະມາເຮັດກິນເຮັດຢາກຢູ່ຖຽງໄຮ່ ແລ້ວກະຈຶ່ງຄ່ອຍກັບບ້ານ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວເລີຍ. ນີ້ແຫຼະ ເຂົ້າຂອງເຮົາກະພໍດີສຸກເລີຍ. ນີ້ ແຕ່ວ່າບ່ອນມັນລົ້ມນີ້ແຫຼະ ມັນມີບາງຕົ້ນມັນບໍ່ສຸກເນາະ ບ່ອນມັນລົ້ມນີ້. ແຕ່ວ່າຈັ່ງໃດກະມື້ອື່ນນີ້ເຮົາຈະເລີ່ມເອົາເລີຍເນາະ. ເຂົ້າຂອງເຮົານີ້ລົ້ມຫຼາຍແລ້ວ. ຂອງລຸງນີ້ຟາກເບື້ອງນັ້ນນີ້ແມ່ນເຂົາເຈົ້າກ່ຽວແລ້ວ ແຕ່ມື້ວານແຫຼະ ເຂົາເລີ່ມເອົາມື້ວານນີ້. ໂອ້ຍ ໄຮ່ຂອງເພິ່ນທາງນັ້ນເນາະ ຂອງເຮົາກະມື້ອື່ນເຮົາຊິເລີ່ມ. ບັດນີ້ເຮົາຊິອອກໄປຫາຕັດໄມ້ກ່ອນເນາະ ໃຫ້ຈຸລູກເມຍນີ້ຢູ່ນີ້ແຫຼະ ເຮົາກໍຊິໄປຕັດຢູ່ເທິງພຸ້ນ ຕັດໄມ້ນະ. ເຂົ້ານີ້ເຫຼືອງເບິດແລ້ວເນາະພີ່ນ້ອງເນາະ ນີ້. ນີ້ ທາງພຸ້ນແຫຼະ ເຮົາຊິໄປຕັດໄມ້ເນາະ. ອັນນີ້ພັນເຂົ້າຢູ່ເທິງຫັ້ນຍັງບໍ່ທັນສຸກເນາະ. ນີ້ແຫຼະເຂົ້າໂຕສຸກນີ້ ເຫຼືອງເບິດແລ້ວ. ຕອນນີ້ກະລຽບຮ້ອຍ ເຮົາຕັດນະ ຈະມາມັດ. ຕອນນີ້ກະລຽບຮ້ອຍເນາະ ເຮົາເອົາໄວ້ຢູ່ນີ້ແຫຼະ ຫາໄມ້ທີ່ເຮົາຈະເຮັດມື້ອື່ນເນາະ. ນີ້ ໄມ້ເຮົາຈະສັກບ່ອນເຮົາກາງຜ້າບັດ ຄືທຸກຄົນເຫັນນັ້ນນະ ກາງຜ້າບັດຂອງລຸງຫັ້ນ ເຂົາເຈົ້ານີ້ເອົາແຕ່ມື້ວານແຫຼະ ເຮົານີ້ຊິເອົາມື້ອື່ນ. ນີ້ ເຮົາກະຕັດໄມ້ໄວ້ກ່ອນເນາະ. ຕອນນີ້ກະຫຼັງຈາກເຮົາໄປຕັດໄມ້ເມື່ອກີ້ແລ້ວ ລຽບຮ້ອຍເນາະ. ວັນນີ້ຂ້ອຍຊິໄປຫາເກັບພືດຜັກເນາະ ເຮົາຊິມາເຮັດອາຫານການກິນ ຊິພານ້ອງພອຍໄປຫາເກັບໝາກພິກ ເກັບພືດຜັກເນາະ. ໄປ ນ້ອງພອຍ. ນີ້ແຫຼະ ຜັກທີ່ເຮົາກ້າມື້ນັ້ນເນາະ ມັນກະແຕກໜໍ່ແລ້ວເນາະ. ນ້ອງພອຍຍ່າງໄປກ່ອນແລ້ວ ຫາເກັບໝາກພິກ. ນ້ອງພອຍຫາເກັບພິກພີ່ນ້ອງ. ເກັບເລີຍ ເກັບໝາກສຸກຫັ້ນ ວາງຖ້ວຍຢູ່ລຸ່ມຫັ້ນ ເກັບ. ໝາກເຜັດດົກພີ່ນ້ອງເນາະ ແຖວນີ້ເນາະ ເຜັດງາມໆນີ້. ນ້ອງພອຍນີ້ເກັບໝາກໂຕຫຼົ່ນຢູ່ລຸ່ມນີ້. ເອົາໆ ນີ້ໆ ໃສ່ຖ້ວຍຫັ້ນ. ພານ້ອງພອຍເກັບກະເພົາ ນີ້ກຳລັງດອກພີ່ນ້ອງເອີຍ ພໍໄດ້ເອົາມາຜັດຈັກໜ້ອຍເນາະ. ເພາະວ່າມີຊີ້ນເອົາມາຈາກບ້ານໜ້ອຍໜຶ່ງພີ່ນ້ອງເນາະ ພໍໄດ້ເອົາມາຜັດຈັກໜ້ອຍ. ກະເພົາເຮົາກະຫຼາຍເຕີບນີ້ ນີ້. ເອົາ ມົດນີ້ຫຼາຍ ມົດແດງ. ເກັບປາດອກໝາກບວບພີ່ນ້ອງ. ນີ້ພີ່ນ້ອງ ໝາກບວບ. ເອົາ ໝາກບວບພອຍ. ມີສອງໜ່ວຍ ຂ້ອຍເຫັນໃນນີ້ນະ. ໜ່ວຍໜຶ່ງໄປໃສແຫຼະ? ນີ້ອີກໜ່ວຍໜຶ່ງພີ່ນ້ອງ. ເອົານີ້ນ້ອງພອຍ. ປະຢູ່ຫັ້ນແຫຼະ. ເກັບຍອດໝາກບວບ. ຕອນນີ້ກະລຽບຮ້ອຍ ນ້ອງພອຍຖືຜັກຂອງເຮົາເກັບ. ແຖວນີ້ກະຍັງມີຢູ່ນີ້ ຍອດໝາກອຶເນາະ ແຕ່ວ່າສ່ຳຫັ້ນກະພໍແລ້ວ ເຮົາເກັບ. ນັ້ນ ມັນເຫ່ຍແລ້ວ. ເອົາຫົວສີໄຄພີ່ນ້ອງ. ຕອນນີ້ເຮົາກະລ້າງຜັກຂອງເຮົາກະລຽບຮ້ອຍພີ່ນ້ອງເນາະ. ມື້ນີ້ເຮົາຊິມາເຮັດອາຫານທ່ຽງເລີຍເນາະພີ່ນ້ອງເນາະ. ນີ້ແຫຼະ ຊີ້ນທີ່ເອົາມາຈາກບ້ານເນາະ ຊີ້ນງົວເນາະ. ອັນນີ້ແຫຼະຊີ້ນງົວຂອງເຮົາພີ່ນ້ອງນີ້ ເຮົາຈະມາຜັດເນາະ ຜັດໃສ່ກະເພົານີ້ ໃບກະເພົາ ແລ້ວກະຊິເອົາຜັກຊຸມນີ້ນີ້ມາລວກກິນເນາະ. ພວກອັນນີ້ຈະບໍ່ລວກເນາະ ຫຼືວ່າຊິລວກດີບໍ່? ພິກກະງາມໆນີ້ ພານ້ອງພອຍໄປເກັບເມື່ອກີ້ນີ້. ເຮົາລືມຖືມີດພີ່ນ້ອງເນາະ ຊີ້ນນີ້ ເຮົາຊິລອງຊອຍໃສ່ຂຽງອັນນີ້ແຫຼະ ແຕ່ວ່າເຮົາກໍລ້າງສະອາດດີແລ້ວຂຽງນີ້. ເຮົາຊິເອົາພ້າອັນນີ້ແຫຼະມາຊອຍ ເພາະວ່າເຮົາລືມຖືມີດຈາກບ້ານເນາະ. ເຮົາຊິຊອຍກັບພ້າອັນນີ້ແຫຼະ. ນີ້ນ້ອງພອຍປິດໝາກພິກ ຊິຕຳກະທຽມ ຫົວສີໄຄ ໝາກພິກຕຳລວມເລີຍ. ນີ້ເມຍຫາເກັບໝາກພິກທາງຫຼັງຫັ້ນ ທາງຫຼັງຖຽງ. ໝາກພິກນີ້ສຸກຫຼາຍແລ້ວ ບໍ່ໄດ້ເກັບມາກິນ ຈົນມັນຫຼົ່ນ. ໃສ່ຫົວສີໄຄພີ່ນ້ອງ. ເອົາຕຳເລີຍນ້ອງພອຍ. ພອຍຕຳມາໝາກພິກກະທຽມ ຕຳແຫຼກຢູ່ບໍ່ແບບນີ້? ຈະຄ້າງເລີຍໝໍ້ເນາະ. ຕຳອັນນີ້ແລ້ວ ກະຊິມາຜັດເລີຍ. ໃສ່ນ້ຳມັນພີ່ນ້ອງ. ເຮົາຈະຂົ້ວໝາກພິກນີ້ໃຫ້ມັນຫອມໆນະ ພິກກະທຽມນີ້ ແລ້ວຈຶ່ງຄ່ອຍມາເອົາຊີ້ນຂອງເຮົາລົງ. ຂົ້ວກະປະມານນີ້ແຫຼະເນາະ. ບາດນີ້ເຮົາຈະເອົາຊີ້ນຂອງເຮົາລົງເລີຍ. ຊີ້ນນີ້ມັນຕິດເນາະ. ຂ້ອຍນີ້ຫຼັບແລ້ວ ຕຳມາໝາກພິກແລ້ວກະຫຼັບແລ້ວ. ບາດນີ້ເຮົາຈະໃສ່ນ້ຳລ້າງຄົກອີກພີ່ນ້ອງເນາະ ເພື່ອໃຫ້ຊີ້ນຂອງເຮົາມັນສຸກພີ່ນ້ອງເນາະ. ບາດນີ້ເຮົາຈະມາປຸງເກືອແປ້ງນົວເນາະ ຫຼັງຈາກເຮົາໃສ່ນ້ຳລ້າງຄົກເນາະ. ຈັກໜ້ອຍບາດຊິແຫ້ງໆແລ້ວ ເຮົາຈຶ່ງເອົາໃບກະເພົາຂອງເຮົາໃສ່ເນາະ. ນ້ອງພອຍນ້ອງແພງກະພໍດີຫຼັບ ສ່ວນເມຍກະໄປເກັບໝາກພິກເນາະ. ອັນນີ້ແມ່ນນ້ອງພິກທີ່ເຮົາກັບນ້ອງພອຍເກັບມື້ກີ້ແຫຼະ. ສ່ຳນີ້ກະໜ້າຈະໄດ້ແລ້ວພີ່ນ້ອງເນາະ. ບາດນີ້ເຮົາຈະມາໃສ່ກະເພົາຂອງເຮົາເລີຍເນາະ. ພໍດີແລ້ວ ໃສ່ກະເພົາສ່ຳນີ້. ໂອ້ ຫອມໆເລີຍພີ່ນ້ອງເອີຍ. ເອົາ ຮຽບຮ້ອຍພີ່ນ້ອງ ຜັດກະເພົາຊີ້ນງົວພີ່ນ້ອງ ລົງເລີຍ. ຮຽບຮ້ອຍພີ່ນ້ອງ ຜັດກະເພົາຂອງເຮົາ. ບາດນີ້ເຮົາຊິມາລວກຜັກພີ່ນ້ອງ. ສ່ວນຜັກຂອງເຮົານີ້ແມ່ນຮຽບຮ້ອຍ. ອັນນີ້ເຮົາຊິລວກຜັກມາກິນ ເພາະວ່າໃນຜັກນີ້ເກືອຢາກຫຼາຍໃສ່ ຕ້ອງມີຜັກນຳ ເຮົາຈະແຊບກັບຜັກນຳ ລວກຜັກ. ປະມານນີ້ແຫຼະ ເອົາມາລວກຜັກ. ລວກຜັກຂອງເຮົາກະສຸກຮຽບຮ້ອຍພີ່ນ້ອງເນາະ. ລວກຍອດໝາກບວບ ໝາກອຶເນາະ. ນ້ອງພອຍນີ້ຍັງບໍ່ທັນຕື່ນເນາະ. ເມຍກະຍັງບໍ່ທັນມາແຕ່ເກັບຜັກຊີ. ໂອ້ ຮ້ອນ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຜັດເນື້ອງົວເນາະ ຫຼືວ່າຊີ້ນງົວ ລວກຜັກພີ່ນ້ອງເນາະ. ສຳລັບອາຫານທ່ຽງມື້ນີ້ກະເບິດສ່ຳນີ້ແຫຼະພີ່ນ້ອງເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວກະເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ນ້ອງພອຍນີ້ກິນນ້ຳສີດາແຫຼະ ກິນກ່ອນ. ມາ ພໍດີເມຍກະມາແຕ່ໄປເກັບໝາກພິກ ພໍດີຂ້ອຍກະເຮັດອາຫານການກິນກະສຳເລັດ ເຮົາຈະລົງມືກິນເຂົ້າເລີຍ. ນ້ອງບໍ່ຢາກ ອາກາດຮ້ອນແຮງມື້ນີ້ພີ່ນ້ອງເນາະ ແດດເປັນແດດເລີຍ. ນ້ອງພອຍກະກິນເຂົ້າແລ້ວບັດນີ້. ເອົາ ຈັບ ໃຫ້ປ້ອນອີກ ນ້ອງພອຍ. ຄຳໃຫຍ່ໆເລີຍ. ນ້ອງແພງນີ້ກະນອນດົນເຕີບເນາະ. ພໍດີເຮົາເຮັດວຽກກະງ່າຍຂຶ້ນ.